ໄປທຳງານຢູ່ວຽງຈັກເດືອນກໍລະ? 7 ເດືອນໃຊ່ບໍ່ເຈົ້າວ່ານະ? ໂດຍ. ເຈົ້າໄປກັບໃຜລູກຕອນນັ້ນ? ໄປຜູ້ດຽວ. ໄປຜູ້ດຽວ. ໝູ່ໂຕໃດຫະ? ໂຕໄປນຳໝູ່ວ່າຕະກີ້ນະ ຫຼືວ່າແນວໃດ? ອີຫຍັງອີກບາດນີ້? ອາເດັກ. ເພິ່ນວ່າຫຍັງ? ເຄັມເກືອ. ເຄັມເກືອ? ບໍ່ແມ່ນ ກະປູນີ້ ມັນຊິເຄັມໆ. ກະປູເຄັມໆ. ໄປຊີມເບິ່ງໃໝ່ດູ. ໃຊ່. ເປັນແນວໃດ? ແຊບເຊີຍ. ແຊບເຊີຍ. ໂອ້ ນ້ອງບໍ່ເຄີຍກິນອາຫານທະເລພີ່ນ້ອງເອີຍ. ຊື້ຕຳທະເລມາໃຫ້ວ່າເຄັມໆ ວ່າຊັ້ນວ່າ. ອັນກະປູບໍ່ເຄັມນະ ແຕ່ເກົ່າປູທະເລບໍ່ເຄັມນະເຮີ້ຍ. ອັນນີ້ຄືລຸງສັ່ງແບບສຸກມາໃຫ້ໄດ໋. ມັນມີແບບສຸກແບບດິບໄດ໋ຫຼາຍ. ຄັນວ່າມັນສົດນະ ເຮົາກິນແບບດິບນະ ໂອເຄ ແບບວ່າເຮົາເຮັດຢູ່ຫັ້ນນະກິນ. ແຕ່ເກີດເປັນຄົນກໍບໍ່ເຄີຍກິນ ຍັງບໍ່ເຄີຍ. ແຕ່ເກີດເປັນຄົນມາບໍ່ເຄີຍກິນຈັກເທື່ອ. ຫາແຕ່ເທື່ອດຽວນີ້ເນາະ. ໂດຍ. ແຊບ. ກ້າມມັນນີ້ເຮີ້ຍ ມັນບໍ່ຄືກ້າມກະປູນາເດ້. ເຫຼືອແຕ່ຖ້ວຍ ເຫຼືອແຕ່ຮອຍຖ້ວຍ. ຄືຊິແຊບເນາະ. ໂອ້ ນ້ອງພອນກິນຄັກອີ່ຫຼີໄດ໋ ແບບມຸບມັບມຸບມັບມຸບມັບໄດ໋ ນ້ອງມັນກິນນະແບບ ຈູບເລີຍກ້າມຮະ. ອໍ ເຕີ ຍຳໃສ່ເອົາ ໃສ່ເອົາ ໄຄແຕ່ນ້ອງມັນກິນເນຍ ເປັນຜູ້ສາວແຕ່ບໍ່ອາຍ. ແຊບບໍ່? ໂດຍ. ຍຳແບບຄືກ້າມກະປູນາເຮົານີ້ກໍໄດ້ເລີຍບໍ່? ແບບນັ້ນເລີຍ. ກໍໄດ້ຄືກັນ ຄັນເຈົ້າຍຳໄດ້. ໃຊ່ ທາງນ້ອງຜູ້ນັ້ນບໍ່ກິນບໍ່? ໂອ້ຍ ຫາແຕ່ລຸກກິນນີ້. ແມ່ນບໍ່? ຫາແຕ່ລຸກນີ້. ທາງແມ່ໄດ້ຊະ? ໂອ້ ຕັ້ງແຕ່ເກີດໄດ້ໃຫຍ່ມາແລ້ວ ວ່າໄດ້ເອີຍ. ຫາແຕ່ເຄີຍກິນເທື່ອດຽວນີ້ແຫຼະເນາະ. ຕັ້ງແຕ່ເກີດໄດ້ໃຫຍ່ມາແລ້ວວ່າ ຄັນແຕ່ເຄີຍກິນເທື່ອດຽວນີ້. ນ້ຳກໍບໍ່ເຫຼືອ ບໍ່ເຫຼືອ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ FC ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ເຂົ້າມາພົບພໍ້ກັນອີກແລ້ວພີ່ນ້ອງ ກັບລຸງເຮີມ Channel ຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຫວັດຫາຍສະບາຍຫູດ່າງແລ້ວລະ ລຸງກໍໄດ້ ຫຼັງຈາກເປັນຫວັດມາສອງມື້ສາມມື້ແລ້ວເນາະພີ່ນ້ອງເນາະ. ມື້ນີ້ກໍຊິໄຄໆຂຶ້ນແດ່ເນາະ ສຽງກໍແຈ້ງຊັດເຈນ. ພີ່ນ້ອງເອີຍ ມາຊ່ວງບ່າຍໆ ມາອີ່ຫຼ້ານ້ອຍ ທາງອັນນ້ອງແຖວຍັງບໍ່ທັນໄດ້ມາແຕ່ນາຢູ່ ວ່າຊັ້ນວ່າ. ໂອ້ຍເນາະພີ່ນ້ອງ ວ່າຊິເອົາເສື້ອກິລາໃຫ້ທາງອີ່ຫຼ້າເພິ່ນ ຍັງບໍ່ທັນໄດ້ມາຊ້ຳ ວ່າຊັ້ນວ່າ. ແລ່ນອອກໄປອັບໂຫຼດຄລິບລົງໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ. ຊິວ່າ ໂອ້ຍ ລຸງເຮີມຊ່ວງນີ້ຄືລົງຄລິບຊ້າແທ້ ມື້ລົງມື້ບໍ່ລົງ ວ່າຊັ້ນວ່າ. ໂອ້ຍ ພີ່ນ້ອງເອີຍເນາະ ລຸງກະມີຫຼາຍເລື່ອງຫຼາຍລາວທີ່ຖາໂຖມເຂົ້າມາໃນຊີວິດແດ່ ຊ່ວງນີ້ກໍໄດ້ ເລື່ອງລົດເລື່ອງລາງລຸງນີ້ແຫຼະພີ່ນ້ອງເນາະ. ໂອ້ຍ ພີ່ນ້ອງເນາະ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ອັນນີ້ບໍ່ ເພິ່ນວ່າທຸກເທົ່າໃດແຮງຊ້ຳເນາະພີ່ນ້ອງເນາະ. ອັນນີ້ກໍຄືກັນ ຮ້າງເທົ່າໃດແຮງຮ້າງ ຊ່ວງນີ້ກໍຢາງກໍຮົ່ວເລື້ອຍກະດໍກະເດຍພີ່ນ້ອງເອີຍເນາະ. ຖ້າເປັນໄປໄດ້ລຸງວ່າຊິປ່ອຍອອກເລີຍລະພີ່ນ້ອງເອີຍ ລົດຄັນນີ້ລະຊິຂີ່ລົດມໍເຕີໄຊເອົາ ບາດທີນີ້ຊິຂີ່ລົດຈັກເອົາ ເພາະວ່າເຮົາຂີ່ລົດໃຫຍ່ແລ້ວກະຫາເງິນມາໄດ້ແລ້ວກະສ້ອມເລື້ອຍພີ່ນ້ອງເອີຍ. ລຸງກໍວ່າຊິປ່ອຍອອກພີ່ນ້ອງເນາະ ຄັນນີ້ປ່ອຍອັນວ່າຂາຍອອກໄປລະ ເພາະວ່າເພິ່ນຮູ້ສຶກວ່າຂີ່ໄປຂີ່ມາແລ້ວມັນຮູ້ສຶກວ່າມັນຢາກມີບັນຫາເລື້ອຍເນາະພີ່ນ້ອງເນາະ. ລົດລຸງບໍ່ຄ່ອຍໝານປານໃດ ບໍ່ຄ່ອຍຄູນປານໃດ ເວົ້າງ່າຍໆຊະ. ຢູ່ນຳກັນມາປີກວ່າແລ້ວ ເຮົາຮູ້ສຶກວ່າບໍ່ຄ່ອຍໂອເຄປານໃດ ແລ່ນໄປມີແຕ່ແນວເປັນ ກໍເລີຍວ່າຊິໂພສຂາຍພີ່ນ້ອງເອີຍ ຄັນນີ້ເນາະ. ຄັນວ່າມີເງິນມື້ໜ້າຫົກຈັ່ງຊື້ໃໝ່ ເພາະວ່າທັງນີ້ທັງນັ້ນເຮົາກໍຜ່ອນຈົບພໍດີແລ້ວເນາະພີ່ເນາະ. ເບິດງວດສຸດທ້າຍ ຫາແຕ່ໃຫ້ແມ່ນ້ອງນີ້ໄປຈ່າຍເມື່ອວັນທີ 23 ຫັ້ນພີ່ນ້ອງເນາະ. ເງິນ YouTube ອອກວັນທີ 22 ລຸງກໍໂອນໃຫ້ທາງແມ່ນ້ອງນີ້ເພິ່ນໄປຈ່າຍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຈົບແລ້ວ ມີແຕ່ວ່າຊິປ່ອຍອອກຄັນນີ້ ເອົາເງິນມາຊື້ມໍເຕີໄຊຂີ່ດີກວ່າເນາະພີ່ເນາະ. ຄັນວ່າລົດທາງອັນທ້າວພໍ່ເພິ່ນຊື້ໃຫ້ແມ່ນ້ອງນີ້ກໍມັນເປັນລົດມາເລເຊຍ ແຕ່ວ່າເຮົາໄປໄກບໍ່ໄດ້ ກໍຢ້ານວ່າມັນມີບັນຫາເວລາເຮົາຂັບຂີ່ໄປເນາະພີ່ເນາະ. ມີແຕ່ວ່າຊິເອົາລົດຄັນນີ້ອອກ ແລ້ວຊິຊື້ມໍເຕີໄຊມາຂັບເອົາ ລອງເບິ່ງ ຂີ່ ມໍເຕີໄຊ ເພາະວ່າທາງລຸງເຫັນນັ້ນວ່າທາງບ່າວຫຼ້າຄົນເດີນທາງ ລາວກໍຂີ່ແຕ່ເມືອງຈອມພອນ ພີ່ນ້ອງເນາະ ຂຶ້ນຮອດເຊໂປງເຊໂປນ ໄປຮອດເມືອງນົງເມືອງນອງ ແລ້ວກໍພີ່ນ້ອງຄົນໄທ ຢູທູບເບີ ອັນທາງຝັ່ງໄທມາຫຼາຍຄູ່ຫຼາຍຄົນ ເພິ່ນກໍຂີ່ລົດຈັກນະພີ່ນ້ອງ ເພິ່ນກໍຍັງໄປໄດ້ເນາະພີ່ນ້ອງເນາະ. ເຮົາຮູ້ສຶກວ່າມັນບໍ່ໂອເຄປານໃດ ລົດໃຫຍ່ຄັນນີ້ກໍຊິຊື້ລົດຈັກມາຂີ່ເອົາເນາະພີ່ນ້ອງເນາະ. ເປັນກຳລັງແຮງໃຈໃຫ້ເດີພີ່ນ້ອງເດີ ຈາກຂີ່ລົດໃຫຍ່ຕໍ່ໄປກໍຊິໄດ້ຂີ່ລົດຈັກໄດ້ລະພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເນາະ. ອັນນີ້ກໍວ່າຊິເມືອແລ້ວກໍຊິລ້າງຮຽບຮ້ອຍແລ້ວ ຊິໄປເກັບສີເກັບຫຍັງແລ້ວກໍຊິປ່ອຍອອກແລ້ວພີ່ນ້ອງເນາະ. ຢ່າງບໍ່ໄດ້ກໍໄດ້ຈັກ 3-4 ແສນກໍຍັງໄຄຢູ່ດອກພີ່ນ້ອງເອີຍ ຊື້ມາ 7-8 ແສນເນາະພີ່ນ້ອງເນາະ. ໂດຍ ເອົາ ຂອບບຸນຂອບຄຸນຫຼາຍໆພີ່ນ້ອງເນາະ ທັກທາຍພີ່ທັກທາຍນ້ອງພ້ອມກັນ ບັນຍາກາດຊ່ວງບ່າຍໆ ກັບມາສອງສາວເພິ່ນ ເພາະວ່າທັງໄດ້ຍິນວ່າເບົາລີເພິ່ນຊິສັ່ງໄມ້ບໍ່ ຄືມາໃຫ້ນ້ອງເພິ່ນວ່າຊັ້ນວ່າ ຕົ້ນພົງຕົ້ນພ້າວນີ້ກໍກອງລະເລລະນາດຢູ່ ຈັກຊິກິ້ງໄປໄວ້ໃສ ມີແຕ່ຊິກິ້ງຕົ້ນພ້າວນະພີ່ນ້ອງເອີຍ ຫາເຫຼັກຕັດມາຕັດເດີ ຕົ້ນພ້າວເດີ ພອນເດີ. ນີ້ຕົ້ນພ້າວມັນນອນຂວາງເຕັມຢູ່ນີ້ ເສັດເຮືອນໃໝ່ເດ້ເຮີ້ຍ ຊິໄດ້ເຮືອນໃໝ່ນຳເຂົາໄດ້ເດີ ຊິໂຕນະ. ແຕ່ໂຕນີ້ນີ້ບໍ່ເກັບກໍໄດ້ ບໍ່ແມ່ນເດີ່ນເຮົາ ເກັບທາງພຸ້ນເລີຍ. ໂດຍ ໄປພີ່ນ້ອງເອີຍ ພໍດີວ່າລຸງອັນແລ່ນໄປ ອັນວ່າໂດດຄລິບມື້ກີ້ນີ້ ກໍເລີຍຊື້ຕຳທະເລມາໃຫ້ນ້ອງເພິ່ນ ບໍ່ຮູ້ວ່າອີ່ຫຼ້າກິນເປັນຢູ່ເນາະພີ່ນ້ອງເນາະ. ໂດຍ ໄປໆ ພີ່ນ້ອງເນາະ ພີ່ນ້ອງເອີຍ ທາງອີ່ຫຼ້າເພິ່ນ ທາງແມ່ຕູ້ວ່າເພິ່ນຊິແບ່ງໃຫ້ນ້ອງຕັ້ງແຕ່ກົກລຳໄຍມາຫາກົກມ່ວງນີ້ ວ່າຊັ້ນວ່າ ທະລຸໄປພຸ້ນແຫຼະ ຮອດໂພນພຸ້ນແຫຼະ ພີ່ນ້ອງເອີຍ. ຄັນຊິປຸກເຮືອນສ້າງຊານກໍຊິແມ່ນອັນວ່າຝັ່ງທາງນີ້ແຫຼະ ເບິ່ງນີ້ ແມ່ນບໍ່ລະພອນ? ເອົາ ສະບາຍດີເດີລູກເດີ. ເຄີຍກິນຢູ່ບໍ່ເຮີ້ຍ ຕຳທະເລ? ຮະ? ບໍ່ເຄີຍ. ບໍ່ເຄີຍ? ເອົາ ໜີບໄມໃຫ້ລຸງແດ່. ເວົ້າອີ່ຫຼີ ຕັ້ງແຕ່ເກີດມາບໍ່ເຄີຍກິນບໍ່? ຮະ? ບໍ່ເຄີຍ. ເຫັນຢູ່ແບບເພິ່ນຂາຍ ຈັກບໍ່ຮູ້ຫາຈິງ. ແຕ່ວ່າບໍ່ເຄີຍຊື້ກິນ? ໂດຍ. ລຸງວ່າຊິໃຫ້ຊຸມເຈົ້ານີ້ຍ້າຍຟືນນີ້ໄປໄວ້ພຸ້ນເດີລູກຫຼານເດີ. ໂດຍ. ຕົ້ນພ້າວນີ້ຕ້ອງຫາແນວມາຕັດເດ້ລູກເດີ. ກົກພ້າວນີ້ເຮົາຕ້ອງຕັດ ຕັດແລ້ວກິ້ງອອກໄປໄວ້ພຸ້ນ ເພາະວ່າເພິ່ນສັ່ງໄມ້ສັ່ງຕອກມານີ້. ເອົາພ້ານັ້ນຕັດບໍ່? ຮະ? ພ້າຕັດ. ພ້າຕັດບໍ່ໄດ້ແຫຼະເຮີ້ຍ ພ້າຕັດ ມັນເຫຼັກຕັດບໍ່ມີບໍ່ ເຫຼັກຕັດ ອັນເລື່ອຍນີ້ນີ້ຊະລະ? ກໍບໍ່ມີ. ຫຼືອັນວ່າຈັກສະຕິງມີບໍ່? ຢູ່ເຮືອນບໍ່ມີບໍ່? ໂດຍ. ໄປເອົາຖ້ວຍໄປ ມາແກະອັນນີ້ໃຫ້ທາງເອື້ອຍເຈົ້າຊີມເບິ່ງແດ່ ຜູ້ນ້ອຍໆນີ້ ຊື້ມາບຳລຸງແລ້ວເປັນຫຍັງດຽວນີ້ເຮີ? ທາງອີ່ຫຼ້າແຖວຍັງບໍ່ມາບໍ່ລະ? ໂດຍ ຄ່ຳ. ກິນແລ້ວເຂົ້າທ່ຽງນະ? ກິນແລ້ວ. ຢ່າບອກໄດ້ວ່າກິນແຕ່ກະປຸ້ນຕະກີ້ພຸ້ນ. ກິນແກງໜໍ່ໄມ້. ແກງໜໍ່ໄມ້? ໂດຍ. ຜູ້ໃດໄປຫາ? ແມ່ຕູ້. ແມ່ຕູ້ໄປຫາ? ໂດຍ. ປາໂທ້ ແມ່ຕູ້ເຖົ້າປານນັ້ນຍັງໄປຫາໜໍ່ໄມ້ໄດ້ເສີຍ ພີ່ນ້ອງເອີຍ. ໝູນີ້ໂຕສ່ຳນີ້ເພິ່ນຂາຍໂຕເທົ່າໃດພອນ ອັນຢູ່ບ້ານລະ? ປະມານ ເຫັນຖາມຢູ່ແຕ່ວ່າລ້ານໜຶ່ງ. ປະມານລ້ານໜຶ່ງ ໂຕລະລ້ານເນາະ. ໂດຍ. ໂອ້ ໝູນ້ອຍຫຼາຍເດ້ພີ່ນ້ອງເອີຍ ຢູ່ບ້ານທາງບ້ານນ້ອງພອນ. ນີ້ແຫຼະພີ່ນ້ອງເນາະ ເພາະວ່າມັນ ອັນ ພວກໄມ້ພ້າວອີ່ຫຍັງຊີ້ ເພິ່ນບັກແຕ່ດົນແລ້ວບໍ່ລະ ຕົ້ນນີ້ນະ? ປີກາຍ. ເຮົາຕ້ອງຫາອັນແນວຕັດແລະກິ້ງອອກໄປພີ່ນ້ອງເອີຍ. ພ້າມັນຊິຕັດໄດ້ບໍ່ຊະ? ເພິ່ນເອົາຫຍັງສະຕັດລະອັນນີ້ນະ? ຈັກ. ເອົາຈັກສະຕິງມາບໍ່? ໂດຍ. ບໍ່ໃຫ້ເພິ່ນກຽນໄວ້ຕັ້ງແຕ່ຕອນເພິ່ນຕັດພຸ້ນເນາະ ມັນຍາວໂພດນີ້ນະ. ຈັກສະຕິງມັນເປັນແບບໃດ? ໂຕແບບເພິ່ນເຮັດຈັ່ງຊີ້. ເພິ່ນດຶງເອົາຫັ້ນແຫຼະ ດຶງນະ ມັນສຽງດັງຄືຈະນີ້ນະ. ບໍ່ມີບໍ່ຢູ່ເຮືອນເຈົ້ານະ? ບໍ່ມີ. ເຮືອນນ້າບ່າວກໍບໍ່ມີບໍ່? ບໍ່ມີ. ມັນບາງເທື່ອແຫຼະ ເຮົາຕ້ອງກົ້ນອອກເບິດເດ້ ຕໍພ້າວຫັ້ນນະ ຕໍພ້າວພວກນັ້ນນະ ເຮົາຕ້ອງຕັດອອກເບິດເລີຍພີ່ນ້ອງເອີຍ. ແຕ່ວ່າໄຟສຸມໃສ່ໄໝ້ບໍ່ພອນ? ໄຟສຸມ. ເອົາ ເຮົາຈຸໄຟໃສ່ນະ ໄໝ້ບໍ່? ຕໍພ້າວ. ບາງທີບໍ່ໄໝ້ ບາງທີໄໝ້. ບາງທີບໍ່ໄໝ້ ບາງທີໄໝ້. ໂດຍ. ໂດຍ ໂດຍ. ເຮືອນໂຕນີ້ງົວຄວາຍບໍ່ໄດ້ມີຈັກໂຕເລີຍບໍ່ລະ? ບໍ່ມີຫຍັງເລີຍບໍ່ລູກ? ໂດຍ. ມີໝາສາມໂຕ ໝູໂຕໜຶ່ງ. ມີໝາສາມໂຕ ໝູໂຕໜຶ່ງ. ໂດຍ. ມີສ່ຳນັ້ນ? ໂດຍ. ທີ່ເຫຼືອນະບໍ່ໄດ້ມີ? ງົວກໍບໍ່ມີ ແບ້ກໍບໍ່ມີ ຫຍັງກໍບໍ່ມີເລີຍ. ບໍ່ມີ. ໄກ່ເດ້ສະພອນ. ເອົາ ລຸກຂຶ້ນໄປນັ່ງພຸ້ນລະໄປ. ກິນແລ້ວເຮົາຊິໄດ້ອັນວ່າຮື້ໄມ້ອອກພີ່ນ້ອງເອີຍ. ທັງອັນວ່າຕົ້ນພ້າວຕ້ອງຫາອັນນີ້ແຫຼະ ອາຫຼາ ແກະເລີຍ ແກະເລີຍ. ຄົນບໍ່ເຄີຍກິນ ແມ່ມາກິນ ແມ່ ແມ່ມາກິນຕຳ ກິນຕຳ. ຈັກແມ່ນຕຳທະເລ ບໍ່ແມ່ນຕຳທະເລ ບອກວ່າຕຳທະເລໄດ້ຫັ້ນນະ. ອຸດສ່າສັ່ງຕຳທະເລມາ ບໍ່ແມ່ນຕຳທະເລກໍບໍ່ຈັກຄວາມຊິວ່າແຫຼະພີ່ນ້ອງເອີຍ ຈັກຊິແຊບບໍ່ແຊບ. ຍ່າງຈາກນີ້ໄປໄຮ່ໄກບໍ່ລະ? ໄກຢູ່. ດຽວມື້ອື່ນອັນລຸງເອົາມໍເຕີໄຊມາໄປນຳກັນເນາະ. ໂດຍ. ໄປບໍ່? ໄປ. ພາໄປແດ່ເດີ. ໂດຍ. ມື້ອື່ນລຸງຊິເອົາມໍເຕີໄຊມາແຕ່ເຊົ້າພີ່ນ້ອງເອີຍ ອັນວ່າພານ້ອງເພິ່ນ ໃຫ້ເພິ່ນພາໄປອັນວ່າໄຮ່ ຢາກໄປເບິ່ງໄຮ່ນຳນ້ອງເພິ່ນ. ເອົາໃສ່ກະໂຕະ ເປະເຕະຈ້າໄໝ? ມາແມ່ ມາ ມາກິນນຳລູກນີ້ນະ. ໄປຢາເລີຍ. ເຮົານະກິນອີ່ມແລ້ວ ຊື້ມາຝາກຊຸມເຈົ້າໄດ້ນີ້ນະ. ກົດຈີມເລີຍ. ແອມ. ຮະ? ແອມ. ແອມ. ແອມນີ້ຄືແຊບພີ່ນ້ອງເອີຍ ແອມນີ້ ແອມນີ້ຄືແຊບ. ອາພອນ ໂຕບໍ່ເຄີຍກິນບໍ່ລະ? ເວົ້າແທ້ບໍ່ລະ? ໂດຍ. ແອມ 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 ຕຳທະເລພີ່ນ້ອງເອີຍ. ຊື້ມາຈາກພະລານໄຊ. ມາເດີ ກິນນຳກັນເດີພີ່ນ້ອງ. ໂດຍ ມາ ມາ ມາພີ່ນ້ອງເດີ ກິນນຳກັນເດີ ກິນນຳກັນເດີພີ່ນ້ອງເອີຍ. ແອມວ່າຊັ້ນວ່າ ແອມນີ້ ແອມນີ້ຄືແຊບເດີພີ່ນ້ອງເດີ. ຄຳວ່າແອມນີ້ ພາສາລາວກະແຊບຫັ້ນແຫຼະ ພາສາຊົນຊາດເພິ່ນວ່າແອມ. ໂອ້ຍ ຄິດຮອດອີຫຼ້ານ້ອຍ ອັນວ່າແຖວເດ້ເນາະ. ຍັງບໍ່ທັນໄດ້ມາຊ້ຳວ່າຊັ້ນວ່າ. ຍັງ. ຈັກໂມງແມ່ເພິ່ນມາແຕ່ເກົ່າ? ແຕ່ເກົ່າ 3 ໂມງ 4 ໂມງ. ນີ້ກໍໃກ້ຈະມາແລ້ວແຫຼະ ແມ່ກໍມາ. ໂດຍ ໂດຍ. ພໍອີຫຍັງ? ແຊບຢູ່ບໍ່ພອນ? ໂດຍ. ແຊບ. ເຄີຍກິນຢູ່ບໍ່ແມ່ເຈົ້ານະ? ເອີ ຫາກະພໍອັນນີ້ລະລູກ ຫາແຕ່ພໍທີ່ນີ້ແຫຼະ. ໂດຍ ໂດຍ ບໍ່ພອນ. ໂດຍ. ອີຫຼ້າກິນນ້ຳອັນນີ້ນະ ບໍ່ໄດ້ຕົ້ມບໍ່ນ້ອງນີ້ນະ? ບໍ່. ບໍ່ໄດ້ຕົ້ມເລີຍ? ໂດຍ. ອັນນີ້ນະຫອຍແຄງ ເຄີຍກິນຢູ່ບໍ່ໂຕນະ? ບໍ່ເຄີຍກິນ. ຫອຍແຄງ. ເປັນຈັ່ງໃດ ເປັນຈັ່ງໃດ? ແຊບຢູ່ ແຊບ. ອັນນີ້ບໍ່ ອັນນີ້ບໍ່ ມັນບວມມື້ວານນີ້ນະ? ໂດຍ. ເອີ ບໍ່ແມ່ນມັນເປັນຝີບໍ່ລະ? ໂດຍ. ມັນເປັນຝີແມ່ນບໍ່? ອໍ ທັງເປັນຝີທັງຄັນເລີຍ. ໂດຍ ຊຸມື້ນີ້ກໍຍັງມີເນາະ ເປັນຝີເນາະ ໝາຍຄວາມວ່າໂຕບໍ່ໄດ້ສັກຢາກັນໄວ້ແມ່ນບໍ່ລະ? ໂອ້ ນ້ອງເພິ່ນບໍ່ໄດ້ສັກຢາກັນໄວ້ພີ່ນ້ອງເອີຍ. ວ່ານີ້ແຫຼະ ວ່າລຸງວ່າຊິໃຫ້ເຫັນວ່າອັນຕົ້ນພ້າວນີ້ນະພີ່ນ້ອງເອີຍ ອັນວ່າຂອນພ້າວນີ້ມັນລົ້ມແຫຼະ ເຮົາຕ້ອງກິ້ງອອກໄປ ເພາະວ່າຈັ່ງໃດມັນກໍຕ້ອງເອົາອອກຢູ່ແລ້ວ. ໂດຍ. ທາງທີມງານຄືວ່າໄດ້ຍິນວ່າຊິສັ່ງໄມ້ສັ່ງຕອກມາບໍ່ ຫຼືວ່າແນວໃດນີ້ນະພີ່ນ້ອງເອີຍ. ເພາະວ່າເຮົາຕ້ອງເອົາມາ ເຮົາກໍຕ້ອງເຮັດເຮືອນໃໝ່ອີກແຫຼະ ຄັນບໍ່ກິ້ງອອກມັນຊິເກະກະອີກແຫຼະ ກິ້ງໄປໄວ້ພຸ້ນແຫຼະ ຂ້າງນອກພຸ້ນ. ໂດຍ. ທາງຂ້າງໆພຸ້ນ. ຄັນວ່າບໍ່ມີເຫຼັກຕັດ ດຽວຊິຊື້ເຫຼັກຕັດມາໃຫ້. ຕັດເປັນຢູ່ບໍ່ພອນ? ເອົາ ເຫຼັກຕັດແບບ ໃຊ້ມືເດ້ ໄປໃຊ້ມືເອົາ. ອັນຈັກ ອັນດຶງຈັກສະຕິງນັ້ນ ໂອ້ ລຸງບໍ່ມີເງິນຊື້ໃຫ້ຫຼາຍໆ. ໂຕແບບດຶງໄປດຶງມາຈັ່ງຊີ້. ເອີ. ດຶງໄປດຶງ ສອງຄົນດຶງ ໂຕດຶງມາ ດຶງໄປດຶງມາຈັ່ງຊີ້. ສອງຄົນດຶງບໍ່ແມ່ແຕ່ເກົ່າ? ວ່າເລື້ອຍ ໆ. ໂດຍ ໂດຍ ໂດຍ. ໃຊ້ແຮງຄູ່ກັນເນາະ. ເອີ ຢູ່ເຮືອນບໍ່ມີບໍ່? ຢູ່ເຮືອນບໍ່ມີ. ອັນຜູ້ນີ້ນີ້ກິນຫຍັງກໍເປັນຕາແຊບ ເປັນຕາຕຸ້ຍພີ່ນ້ອງເອີຍ ແຕ່ກໍບໍ່ຕຸ້ຍອີ່ຫຼ້າເພິ່ນນີ້. ຈັກຕຸ້ຍນຳເຂົາຢູ່ບໍ່ພອນ? ໂດຍ. ຢາກຢູ່ບໍ່ແມ່? ຍັງບໍ່ເຄີຍມີຜູ້ບ່າວມາຈີບຈັກເທື່ອບໍ່ນີ້ນະ? ເອີ ບໍ່ມັກ ຫຼືວ່າແນວໃດພອນ? ບໍ່ມັກຜູ້ບ່າວບໍ່ເຮີ້ຍ? ບໍ່ມັກຜູ້ຊາຍບໍ່? ເຂົາບໍ່ມັກ. ເຂົາບໍ່ມັກ. ໂດຍ. ແຕ່ດູຕົນຊາດເນາະ ເຂົາບໍ່ມັກວ່າຊັ້ນວ່າ ໂຕແຫ້ງໂຕຈ່ອຍໂພດບໍ່ຈັກ. ນ້ອງມັນກິນເປັນຕາແຊບອີ່ຫຼີເດ້ພີ່ນ້ອງເອີຍ ແບບວ່າ ໂອ້ ເຂົາເຈົ້າຕົ້ມໝີ່ ແຕ່ເກົ່າເຂົາເຈົ້າຕົ້ມໝີ່ແລ້ວກໍວ່າມາຄຸກໆໃສ່. ບໍ່ເຄີຍກິນຈັກເທື່ອບໍ່ແມ່ເຈົ້າກໍໄດ້? ໂດຍ. ເອົ້າ ໄປຕະຫຼົງຕະຫຼາດກໍບໍ່ເຄີຍຊື້ກິນບໍ່? ຄືວ່າແຫຼະເນາະ ຖົງລະ 60 ພັນ ໃຜຊິກ້າຊື້ກິນ? ຖົງໜຶ່ງ 100 ບາດພີ່ນ້ອງ ຖົງລະ 100 ເປັນເງິນກີບກໍຖົງລະ 60 ພັນກີບ ເກືອບ 100 ບາດຊະໄປ ເພາະວ່າ ຂາຍຜັກຂາຍຫຍ້າມັນບໍ່ຈົບລູກເອີຍ. ໄປຂາຍຜັກຂາຍໝີ່ນີ້ບໍ່ຈົບດອກເນາະ. ບໍ່ຢູ່ ບໍ່ ກະປູຊ່າງນີ້ຄືວ່າໃຫຍ່ນະ. ບອກຢູ່ພອນກະປູຫຍັງ? ບໍ່ຮູ້. ໄອ້ພອນກໍບໍ່ຮູ້ຄືກັນ. ໂດຍ. ກະປູນີ້ໃຫຍ່ດີລະ. ກະປູທະເລເດ້ແມ່. ໂດຍ ລູກເອີຍ. ເລີຍໄປແລ້ວ ກິນໂລດ ກິນໄດ້ຄືກັນ ກະປູທະເລກໍໄດ້. ໂອ້ຍ ພີ່ນ້ອງເນາະ ອຸດສ່າຊື້ມາໃຫ້ກິນ ກິນຕຳທະເລແລ້ວ ແພ້ອາຫານທະເລ ຜື່ນຂຶ້ນໂຕນີ້ກໍບໍ່ແຮງອີກແຫຼະ. ບໍ່ເອົາລອງຫຼາຍ. ເລີຍນີ້ ເຈົ້າເຫັນ ເຈົ້າຊີມເບິ່ງແມ່ກຸ້ງນະ ຊີມເບິ່ງດູກຸ້ງນະ. ລະອາຍຊິບໍ່ກິນນຳກັນ. ບໍ່ ເຮົາກິນຮຽບຮ້ອຍແລ້ວ ເຮົາກິນແລ້ວຈັ່ງມາ ເຮົາສັ່ງສອງຈານໝູ່. ໂດຍລູກ. ເຮົາສັ່ງມາສອງຖ້ວຍພຸ້ນເຮົານະ ອັນນີ້ຖ້ວຍທີສາມນີ້ສັ່ງມາໃຫ້ເຈົ້າ. ອັນນີ້ນະ ພາເປັນໄປຕາຍ ພາອອກໄປຫາກິນຢູ່ຂ້າງນອກໄດ້ ຄົນກິນເກັ່ງ. ຢາກກິນບໍ່ໝູກະທະ? ຢາກບໍ່? ໂດຍ. ກິນບໍ່? ລຸງຊິພາໄປກິນ. ໄປບໍ່? ກິນຢູ່ພະລານພຸ້ນນະ. ຖາມແມ່. ຖາມອີ່ແມ່. ໂດຍ. ຕອນແລງໆເຂົາເຈົ້າເປີດ. ນ້ອງຢາກກິນອາຫານທະເລພີ່ນ້ອງເອີຍ ອັນບໍ່ແມ່ນຢາກກິນໝູກະທະ ບໍ່ເຄີຍກິນຈັກເທື່ອວ່າຊັ້ນວ່າ. ນ້ອງເພິ່ນຊິອັນວ່າຢາກໄປກິນອາຫານທະເລ ແຕ່ວ່າຕ້ອງຖາມອີ່ແມ່ວ່າຊັ້ນວ່າ ຕ້ອງຂໍອະນຸຍາດ. ໂອ້ເນາະ ຄັນວ່າຊື້ມາໃຫ້ກິນຢູ່ພີ້ນີ້ ໂອ້ຍ ບໍ່ມີເງິນຊື້ມາສູ່ນ້ອງກິນດອກພີ່ນ້ອງເອີຍ ມັນແພງໂພດ. ລ້າງຖ້ວຍລ້າງບ່ວງອີກແຫຼະ. ຄັນໄປກໍໄປຫຼາຍຄົນນີ້ກໍລ້ຽງບໍ່ໄຫວຄືກັນເດີເຮີ້ຍ. ຫອຍໂຕນີ້ແຊບ. ຫອຍໂຕນີ້ແຊບ. ໂດຍ. ເຂົາເອີ້ນຫອຍ ເອີ້ນຫອຍແຄງ. ໂຕບໍ່ເຄີຍກິນຈັກເທື່ອບໍ່ລະ? ຄືນ້ອງເພິ່ນວ່າຢູ່ ກິນໄດ້ຊຸຢ່າງວ່າຊັ້ນວ່າ. ໂອ້ ຕົ້ມງູສິງກໍກິນໄດ້ນີ້ເນາະຫຼານເນາະ. ເຜັດບໍ່ນາງ? ພຸ້ນແຫຼະພີ່ນ້ອງເອີຍ ກິນໄດ້ແລ້ວຊິໃຫ້ອີ່ຫຼ້າເພິ່ນນັ້ນວ່າຂົນຟືນໄປໄວ້ທາງພຸ້ນ ເພາະວ່າເຮົາຕ້ອງຍ້າຍອອກແລ້ວອັນນີ້ນະ. ໂດຍ. ແມ່ເຈົ້າມີເສົາຈັກຕົ້ນແລ້ວ? ເກົ້າ. ເກົ້າ. ໂດຍ. ຄັນເຮັດເຮືອນນີ້ຫຼັງສ່ຳເຮືອນເຂົານ້ອງໄຊ ມັນຕ້ອງ 12 ຕົ້ນນະພີ່ນ້ອງເອີຍ. 12 ຕົ້ນຫຼືເກົ້າຕົ້ນ ລຸງກໍຈຳບໍ່ໄດ້ລະ 12 ຕົ້ນ ຖ້າຈຳບໍ່ຜິດນະ. ຄັນເພິ່ນເຮັດເຮືອນໃຫ້ນີ້ ຢາກໄດ້ຊົງໃດພອນ? ບໍ່ຮູ້. ຮະ? ເຮັດແບບ ຊົງໃດກໍໄດ້. ແບບໃດກໍເອົານັ້ນລະເນາະ. ໂດຍ. ໄປທຳງານຢູ່ວຽງຈັກເດືອນກໍລະ? 7 ເດືອນໃຊ່ບໍ່ເຈົ້າວ່ານະ? ໂດຍ. ເຈົ້າໄປກັບໃຜລູກຕອນນັ້ນ? ໄປຜູ້ດຽວ. ໄປຜູ້ດຽວ. ໝູ່ໂຕເດ້ຫະ? ໂຕໄປນຳໝູ່ວ່າຕະກີ້ນະ ຫຼືວ່າແນວໃດ? ອີຫຍັງອີກບາດນີ້? ອາເລັກ. ເພິ່ນວ່າຫຍັງ? ເຄັມເກືອ. ເຄັມເກືອ? ບໍ່ແມ່ນ ກະປູນີ້ ມັນຊິເຄັມໆ. ກະປູເຄັມໆ. ໄປຊີມເບິ່ງໃໝ່ດູ. ໃຊ່. ເປັນຈັ່ງໃດ? ແຊບເຊີຍ. ແຊບເຊີຍ. ໂອ້ ນ້ອງບໍ່ເຄີຍກິນອາຫານທະເລພີ່ນ້ອງເອີຍ ຊື້ຕຳທະເລມາໃຫ້ວ່າເຄັມໆວ່າຊັ້ນວ່າ. ອັນກະປູບໍ່ເຄັມນະ ແຕ່ເກົ່າປູທະເລບໍ່ເຄັມນະເຮີ້ຍ. ອັນນີ້ຄືລຸງສັ່ງແບບສຸກມາໃຫ້ໄດ໋ ມັນມີແບບສຸກແບບດິບໄດ້ຫຼາຍ. ຄັນວ່າມັນສົດນະ ເຮົາກິນແບບດິບນະ ໂອເຄ ແບບວ່າເຮົາເຮັດຢູ່ຫັ້ນນະກິນ. ແຕ່ເກີດເປັນຄົນກໍບໍ່ເຄີຍກິນ ຍັງບໍ່ເຄີຍ. ແຕ່ເກີດເປັນຄົນມາບໍ່ເຄີຍກິນຈັກເທື່ອ. ຫາແຕ່ເທື່ອດຽວນີ້ເນາະ. ໂດຍ. ແຊບ. ກ້າມມັນນີ້ເຮີ້ຍ ມັນບໍ່ຄືກ້າມກະປູນາເດ້. ນ້ຳນີ້ກິນໃນນ້ຳທີ່ວ່າທາງອັນວ່າອີ່ຫຼ້າແຖວພາເຮົາໄປຕັກມື້ນັ້ນບໍ່ນີ້ນະ? ບໍ່. ນ້ຳສ້າງຕົວນັ້ນບໍ່? ເພິ່ນກິນຢູ່ຫັ້ນເບິດບ້ານເບິດໄດ້ບໍ່? ອັນວ່າ ອັນ ພອນ. ໂດຍ. ຍາມແລ້ງມັນບົກບໍ່ລະ? ບໍ່ບົກເລີຍ. ບໍ່ບົກຈັກເທື່ອເລີຍ. ຍາມແລ້ງບໍ່ບົກຈັກເທື່ອ. ໂອ້ ແມ່ກໍກິນຄັກຂະໜາດເລີຍເນາະ. ແຊບ. ແຊບບໍ່? ໂດຍ. ໂອ້ ຄັນກິນຫຼາຍຄົນນີ້ ເອົາເຂົ້າໜຽວມາຈ້ຳນີ້ກໍແລ້ວໄດ໋ນີ້ເນາະ. ຢາກໃຫ້ຜູ້ນີ້ກິນພີ່ນ້ອງເອີຍ ໃຫ້ຕຸ້ຍໆແດ່. ແມ່ກໍຢາກໃຫ້ກິນຄືກັນ ຈ່ອຍຄືກັນແມ່ກໍໄດ້ເນາະ. ໂດຍ. ຖາມລາວວ່າລາວອາຍຸຈັກປີ ລາວບໍ່ໄດ້ຮູ້ເດ້ພີ່ນ້ອງ ວ່າລາວອາຍຸຈັກປີ. ບໍ່ຮູ້ບໍ່ແມ່ເຈົ້ານະ ວ່າອາຍຸຈັກປີ? ບໍ່ຮູ້. ເຈົ້າເກີດທັນບໍ່ທີ່ວ່າເພິ່ນ ອັນວ່າເພິ່ນ ສົງຄາມຕະກີ້ຍິງກັນນະ? ບໍ່ທັນ. ບໍ່ທັນ. ຕອນນັ້ນເຈົ້າຍັງເປັນສາວຊຸມນ້ອຍ ແຕ່ວ່າສົງຄາມຈົບແລ້ວບໍ່? ສົງຄາມຈົບ ແມ່ຍັງເປັນຜູ້ສາວ. ສົງຄາມຈົບນະ? ແມ່ຕູ້ຍັງເປັນຜູ້ສາວ. ອໍ ທາງແມ່ຕູ້ນະ ລາວຍັງເປັນຜູ້ສາວຢູ່. ໂດຍ. ໝາຍຄວາມວ່າເຈົ້າທັນໄດ້ເກີດຊ້ຳ? ຍັງ. ໝາຍຄວາມວ່າອາຍຸຊິບໍ່ຫຼາຍປານໃດ ປະມານ 50 ນີ້ແຫຼະເຕັມທີ່ກັບພີ່ນ້ອງເອີຍ ວ່າທາງແມ່ນ້ອງພອນນີ້ ພຸ້ນ ແຊບບໍ່ນາງ ແຊບບໍ່? ວິດສົງຄາມ ແລ້ວກະລາວຍັງໄດ້ເອົາຜົວ. ລາວກໍໃຫຍ່ ໂດຍ ໂດຍ ຊື້ມາໃຫ້ພອນກິນນີ້ບໍ່ເສຍດາຍເງິນພີ່ນ້ອງເອີຍ ຊື້ມາໃຫ້ຫຍັງກິນນີ້ກິນແຊບໆ ກິນແຊບອີ່ຫຼີເດ້ພີ່ນ້ອງເອີຍເນາະ. ໂດຍ. ໂອ້ຍ ໂອ້ ຄັນຮູ້ວ່າຊິກິນຫຼາຍປານນີ້ນະ ລຸງຊື້ມາສອງຖົງກໍໄດ້ຫຼາຍ. ອັນນີ້ມາທົດລອງເບິ່ງກ່ອນຊິດອກ ທົດລອງງານນີ້ພີ່ນ້ອງເນາະ. ແຕ່ວ່ານ້ອງເພິ່ນບອກວ່າຢາກກິນໝູກະທະວ່າຊັ້ນວ່າ. ປາ ໄລ່ເຕົາບາດນີ້ ອັນວ່າຕັ້ງຂຶ້ນນີ້ເນາະ ຢືນໃສ່ກັນຢູ່ນີ້ ບັດໂທ້ ຄັກປານຫຍັງບໍ່ຈັກ. ໝູກະທະມັນເປັນແນວໃດ? ຮະ? ໝູກະທະ. ໝູກະທະມັນເປັນແນວໃດ? ໂດຍ. ຊິອະທິບາຍແບບໃດລະວະນີ້ ມັນກໍມີໝໍ້ເນາະ ມີເຕົາ ມີໝໍ້ ແລ້ວກໍມີຊີ້ນໝູ ມີກຸ້ງ ມີປາໝຶກ ມີຫຼາຍຢ່າງນັ້ນລະ ມີຊີ້ນງົວ ຊີ້ນໝູ ມີລູກຊີ້ນ ມີຫຍັງ ໂອ້ ຫຼາຍຢ່າງ. ຈັກລຸງຊິບອກໂຕແນວໃດ ເມືອງພະລານນີ້ມີຢູ່ບໍ່ຮ້ານໝູກະທະ? ບໍ່ຮູ້. ບໍ່ມີບໍ່? ບໍ່ຮູ້ ແບບບໍ່ເຄີຍກິນ ແລ້ວບໍ່ຮູ້. ໂຕບໍ່ເຄີຍໄປລະມັ້ງ ລຸງວ່າໜ້າຈະມີທຸກເມືອງຫັ້ນແຫຼະ ແຕ່ວ່າໂຕບໍ່ເຄີຍໄປ. ນີ້ ພຸ້ນນະ. ເຄີຍໄປບໍ່ນາງ? ໂຕເຄີຍໄປກິນຢູ່ບໍ່ໝູກະທະ? ບໍ່. ເອົາ ໂຕຄົບກັບຜູ້ບ່າວ ຜູ້ບ່າວບໍ່ເຄີຍໄປ ໂຕໄປ ພາໄປກິນຈັກເທື່ອບໍ່ຊະ? ໂດຍ. ບໍ່ເຄີຍໄປ? ໂດຍ ໂດຍ ແນວໃດເຮົາເຄີຍກິນແລ້ວ ແບບວ່າເຮົາຖາມນ້ອງວ່ານ້ອງບໍ່ເຄີຍກິນ ກໍບໍ່ເຄີຍກິນອີ່ຫຼີແຫຼະພີ່ນ້ອງເອີຍ. ເກີດມາເປັນມື້ມາກໍໄປແຕ່ໄຮ່ເນາະຫຼ້າເນາະ ໄປນຳແຕ່ເຂົ້າໄຮ່ ໄປເສຍແຕ່ຫຍ້າ. ເວົ້າອີ່ຫຼີເດ້ ມື້ອື່ນຊິເອົາລົດຈັກມາໄດ້ນີ້ນະ ພາໄປເດີໄຮ່ມື້ອື່ນເດີ. ໂດຍ. ລົດຈັກນະໄປໄດ້ບໍ່ນາງ? ໄປໄດ້. ລົດຈັກກໍໄປໄດ້ເນາະ. ລົດໃຫຍ່ນີ້ກໍໄປໄດ້. ໂດຍ ບ່າວໄລເອີຍ ເຫຼືອແຕ່ຖ້ວຍ ເຫຼືອແຕ່ຮອຍຖ້ວຍ. ຄືຊິແຊບເນາະ. ໂອ້ ນ້ອງພອນກິນຄັກອີ່ຫຼີໄດ໋ ແບບມຸບມັບ ມຸບມັບ ມຸບມັບໄດ໋ ນ້ອງມັນກິນນະແບບ ຈູບເລີຍກ້າມຮະ. ອໍ ເຕີ ຍຳໃສ່ເອົາ ໃສ່ເອົາ ໄຄແຕ່ນ້ອງມັນກິນເນຍ ເປັນຜູ້ສາວແຕ່ບໍ່ອາຍ. ແຊບບໍ່? ໂດຍ. ຍຳແບບຄືກ້າມກະປູນາເຮົານີ້ກໍໄດ້ເລີຍບໍ່? ແບບນັ້ນເລີຍ. ກໍໄດ້ຄືກັນ ຄັນເຈົ້າຍຳໄດ້. ໃຊ້ທາງນ້ອງຜູ້ນັ້ນບໍ່ກິນບໍ່? ໂອ້ຍ ຫາແຕ່ລຸກກິນນີ້. ແມ່ນບໍ່? ຫາແຕ່ລຸກນີ້. ທັງແມ່ໄດ້ຊະ? ໂອ້ ຕັ້ງແຕ່ເກີດໄດ້ໃຫຍ່ມາແລ້ວ ວ່າໄລເອີຍ. ຫາແຕ່ເຄີຍກິນເທື່ອດຽວນີ້ໄດ້ແລ້ວນະ. ຕັ້ງແຕ່ເກີດໄດ້ໃຫຍ່ມາແລ້ວວ່າ ຄັນແຕ່ເຄີຍກິນເທື່ອດຽວນີ້. ໂອ້ ນ້ຳກໍບໍ່ເຫຼືອ ບໍ່ເຫຼືອ. ເຫຼືອມດີເດ້ ແໝ. ໂອ້ ແລ້ວນີ້ຊື້ໃຫ້ກິນກໍບໍ່ເສຍດາຍ ບໍ່ເສຍດາຍເງິນ ຂ້ອຍຍັງເວົ້າຢູ່. ທ່ານ ວ່າຊິຊື້ນ້ຳເຮັດໃຫ້ບອຍມາໃຫ້ນ້ອງມັນກັບອັນວ່າເຮບູວິດກໍລືມ. ໂດຍ. ໂອ້ໂຫ ບ່າວໄລເອີຍ ມັນຊິບໍ່ປະໂທບໍ່? ໂດຍ ໂດຍ ມັນກໍພໍແຮງແລ້ວຂ້ອຍວ່າ ພໍດີແຫຼະ ກິນອີ່ມໆແລ້ວກໍພໍດີແຫຼະ ມີແຮງອັນຍົກອັນວ່າໄມ້ພື້ນໄປໄວ້ທາງພຸ້ນແດ່. ໂດຍ. ເພາະວ່າຫຍັງພີ່ນ້ອງເອີຍ ຕ້ອງເຄຍອັນນີ້ອອກແລ້ວນີ້ ເຄຍອັນນີ້. ແມ່ນນະ ມັນ ທ່ອນໃນນີ້ກໍຕ້ອງຫາຈັກມາຕັດກ່ອນ. ແມ່ນ ບ່າວໄລຈະມີຈັກຢູ່ບໍ່ ຢູ່ເຮືອນເຈົ້ານະ? ຈັກກໍມັນຫ່າງໝົດແລ້ວ. ເອົາ ຄັນມີກໍມື້ອື່ນກໍເອົາຕິດລົດມານະ. ມັນຫ່າງໝົດແລ້ວລຸງເອີຍ ໂສ້ຫັ້ນກະ ໂສ້ຈັກຫັ້ນກະ ເພິ່ນມາຢືມໄປລະ. ພຸ້ນນະ. ກິນນ້ຳແລ້ວກໍໃສ່ເລັມຄັກເລັມແນ່ດີດອກນະ. ເຮີ້ຍ ພອນເດ້ ມື້ອື່ນຂ້ອຍຊື້ມາໃຫ້ກິນນະ ຄັນກິນແຊບປານນີ້. ຊື້ຫຍັງມານ້ອງກິນໄດ້ເບິດນ້ອງວ່າ. ຂ້ອຍນະ ຂ້ອຍບໍ່ແມ່ນຫຍັງ ຄົນກິນແບບນີ້ ຂ້ອຍໃຫ້ກິນໝູກະທະແບບໄປກິນຢູ່ຮ້ານມັນເລີຍນະ ວ່າຫຼາຍ ເນາະ ເນາະ. ຂ້ອຍຖາມວ່າໄປບໍ່ອີ່ຫຼ້າ ພອນ ລຸງຊິພາໄປກິນຢູ່ພະລານ ລາວວ່າຖາມອີ່ແມ່ເຮົາ ລາວວ່າ. ແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເອີຍ ລຸງກໍບໍ່ຢາກພານ້ອງໄປດອກ ຄັນວ່າເປັນໄປໄດ້ ຄັນມີເງິນນະ ເຮົາຊື້ມາໃຫ້ນ້ອງເພິ່ນກິນຢູ່ນີ້ນະ ຊິໂອເຄກວ່າ. ເຮົາຊື້ເປັນຊຸດມາ ແມ່ນ ຊື້ມາກິນຢູ່ນີ້ ແມ່ນ.